ໃນວັນທີ 27 ມັງກອນ 2026 ກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ທສວ, ກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ລົງຕິດຕາມກວດກາ ແລະ ຊຸກຍູ້ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຈນກ ຢູ່ທີ່ນະຄອນຫຼວງວຽງຈັນ ຈຳນວນຫ້າຫົວໜ່ວຍ, ຜູ້ປະກອບກິດຈະການແມ່ຍິງໜຶ່ງຫົວໜ່ວຍ ທີ່ໄດ້ຮັບສິນເຊື່ອບ້ວງຕ່າງໆຂອງ ທສວ ໂດຍຜ່ານທະນາຄານສົ່ງເສີມກະສິກຳ ຈຳນວນໜຶ່ງຫົວໜ່ວຍ, ທະນາຄານໄຊງ່ອນເທືອງຕິນລາວ ຈຳນວນສອງຫົວໜ່ວຍ, ທະນາຄານຫວຽດຕິນລາວ ຈຳນວນໜຶ່ງຫົວໜ່ວຍ ແລະ ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກໄຊອຸດົມ ຈຳນວນໜຶ່ງຫົວໜ່ວຍ. ໃນນັ້ນ, ຂະແໜງກະສິກຳສີ່ຫົວໜ່ວຍ ແລະ ຂະແໜງອຸດສາຫະກຳປຸງແຕ່ງໜຶ່ງຫົວໜ່ວຍ. ຈຸດປະສົງຂອງການລົງຕິດຕາມໃນຄັ້ງນີ້ ເພື່ອກຳໄດ້ສະພາບການນຳໃຊ້ເງິນກູ້, ໂດຍສະເພາະແມ່ນຜົນໄດ້ຮັບຂອງການນຳໃຊ້ເງິນກູ້, ເຫັນໄດ້ທຸລະກິດຕົວຈິງ, ພ້ອມທັງຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ຂໍ້ສະເໜີໃນການດຳເນີນທຸລະກິດ. ທັງນີ້ກໍເພື່ອຮັບປະກັນການນຳໃຊ້ເງິນກູ້ຢືມຖືກຕ້ອງຕາມຈຸດປະສົງ ແລະ ເປົ້າໝາຍ. ຜ່ານການລົງຕິດຕາມໃນຄັ້ງນີ້ ເຫັນໄດ້ວ່າ ຈນກ ໄດ້ນຳໃຊ້ທຶນຖືກຕ້ອງສອດຄ່ອງຕາມລະບຽບການ, ສາມາດຕໍ່ຍອດທຸລະກິດ ແລະ ຂະຫຍາຍກິດຈະການໄດ້ດີພໍສົມຄວນ, ສາມາດສັງລວມໝາກຜົນການນຳໃຊ້ທຶນໂດຍຫຍໍ້ໄດ້ດັ່ງນີ້. ວິສາຫະກິດປະກອບກິດຈະການລ້ຽງງົວ ຈຳນວນໜຶ່ງຫົວໜ່ວຍ, ກ່ອນໄດ້ຮັບທຶນມີງົວປະມານ 100 ໂຕ, ຫຼັງໄດ້ຮັບທຶນມີງົວ 250 ໂຕ ແລະ ປັບປຸງຄອກງົວໃຫ້ເປັນລະບົບຂຶ້ນກວ່າເກົ່າ, ສາມາດຜະລິດ ແລະ ຈຳໜ່າຍງົວຂຸນໄດ້ປະມານ 20 ໂຕຕໍ່ປີ. ວິສາຫະກິດປະກອບກິດຈະການລ້ຽງໝູ ຈຳນວນສອງຫົວໜ່ວຍ, ກ່ອນໄດ້ຮັບທຶນມີໂຮງເຮືອນລ້ຽງໝູເຈັດຫຼັງ, ມີໝູ 4,200 ໂຕ, ຫຼັງໄດ້ຮັບທຶນມີໂຮງເຮືອນເຈັດຫຼັງ, ແຕ່ໄດ້ປັບປຸງໂຮງເຮືອນລ້ຽງໝູໃຫ້ທັນສະໄໝຂຶ້ນ, ສາມາດລ້ຽງໄດ້ເຕັມປະສິດທິພາບ, ເຊິ່ງຜະລິດໝູຂຸນໄດ້ປະມານ 12,000 ໂຕຕໍ່ປີ. ໃນນີ້, ຜູ້ປະກອບກິດຈະການໜຶ່ງຫົວໜ່ວຍ ສາມາດຂະຫຍາຍກິດຈະການລ້ຽງໝູອອກໄປຕື່ມ ເພື່ອຜະລິດລູກໝູນ້ອຍ ແລະ ລ້ຽງໝູຂຸນໄດ້ເພີ່ມອີກສອງບ່ອນ. ວິສາຫະກິດປະກອບກິດຈະການລ້ຽງໄກ່ພັນຊີ້ນ ຈຳນວນໜຶ່ງຫົວໜ່ວຍ, ກ່ອນໄດ້ຮັບທຶນມີໜຶ່ງໂຮງເຮືອນ, ລ້ຽງໄກ່ໄດ້ 5,000 ໂຕຕໍ່ຊຸດ ຫຼື 20,000 ໂຕຕໍ່ປີ. ຫຼັງໄດ້ຮັບທຶນມີໂຮງເຮືອນລ້ຽງໄກ່ສອງຫຼັງ, ສາມາດຜະລິດໄກ່ພັນຊີ້ນໄດ້ປະມານ 40,000 ໂຕຕໍ່ປີ. ວິສາຫະກິດປະກອບກິດຈະການໂຮງງານຂ້າສັດ ຈຳນວນໜຶ່ງຫົວໜ່ວຍ, ໄດ້ໃຫ້ບໍລິການຂ້າໝູສະເລ່ຍໄດ້ປະມານ 200 ໂຕຕໍ່ມື້. ໃນນັ້ນໃຫ້ບໍລິການຂ້າໝູແກ່ບໍລິສັດເບທາໂກ ແລະ ນາຍຮ້ອຍ ປະມານ 100 ໂຕຕໍ່ມື້ ແລະ ໝູເຈົ້າຂອງໂຮງງານເອງຈຳນວນ 100 ໂຕຕໍ່ມື້.